ສະບາຍດີທ່ານຜູ້ຊົມ, ມື້ນີ້ທີມຂ່າວໜັງສືພິມລາວພັດທະນາຂອງພວກເຮົາ ກໍມາຢູ່ທີ່ຈຸດບໍລິການລົດເມດ່ວນ BRT ຈຸດສະຖານີປະຕູໄຊ ເພື່ອພາທ່ານຜູ້ຊົມມາເບິ່ງບັນຍາກາດການບໍລິການ ແລະ ຂີ່ລົດເມ BRT ຟຣີ ໃນຊ່ວງການເປີດບໍລິການໃໝ່ ເປັນເວລາ 2 ເດືອນ ຈະເປັນແນວໃດນັ້ນ ພວກເຮົາໄປສຳຜັດພ້ອມໆກັນເລີຍ. ໃນຊ່ວງຕອນເຊົ້າວັນທີ 10 ມີນາ 2026 ເພິ່ນໄດ້ຈັດພິທີເປີດໃຫ້ບໍລິການລົດເມ BRT ຢ່າງເປັນທາງການ. ໃນຊ່ວງເປີດນຳໃຊ້ໃໝ່ນີ້ ແມ່ນໃຫ້ທຸກຄົນຂີ່ຟຣີໂດຍບໍ່ເກັບເງິນເປັນເວລາ 2 ເດືອນ, ເຊິ່ງເລີ່ມແຕ່ມື້ນີ້ເປັນຕົ້ນໄປ ວັນທີ 10 ມີນາ 2026 ຫາວັນທີ 9 ພຶດສະພາ 2026. ສ່ວນລາຍລະອຽດເວລາໃຫ້ບໍລິການລົດເມດ່ວນ BRT ເພິ່ນເປີດໃຫ້ບໍລິການທຸກມື້ວັນຈັນຫາວັນອາທິດ ເລີ່ມແຕ່ເວລາ 6 ໂມງເຊົ້າຫາ 22 ໂມງ. ໃນຊົ່ວໂມງຮີບດ່ວນຕອນເຊົ້າແມ່ນເລີ່ມເວລາ 6 ໂມງເຊົ້າຫາ 9 ໂມງ ແລະ ຊ່ວງເວລາຕອນແລງແມ່ນເລີ່ມແຕ່ 16 ໂມງຫາ 18 ໂມງ. ຄວາມຖີ່ຂອງຖ້ຽວລົດທີ່ຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີ ແມ່ນລະຫວ່າງ 6 ຫາ 7 ນາທີ. ໃນຊົ່ວໂມງປົກກະຕິ ຄວາມຖີ່ຂອງຖ້ຽວລົດຢຸດຮັບສົ່ງໂດຍສານແມ່ນ 10 ຫາ 15 ນາທີ. ສາຍທາງ ແລະ ຈຸດສະຖານີ ເພິ່ນຈະເລີ່ມແຕ່ສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ, ເຊິ່ງຈະຜ່ານທັງໝົດ 19 ສະຖານີ ຄື ສະຖານີດົງໂດກ, ເຮືອນພັກຊີເກມ, ສ້າງຄູ, ສະພັງເມິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜາຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ແລ່ນເຂົ້າມາແລະກໍແລ່ນວຽນກັບຄືນ. ນອກຈາກນີ້, ເພິ່ນຍັງມີຂໍ້ຫ້າມ ແລະ ຂໍ້ຍົກເວັ້ນການນຳໃຊ້ເລນສະເພາະລົດເມ BRT ຄື ໃນຊ່ວງເວລາລົດເມດ່ວນ BRT ໃຫ້ບໍລິການ, ຫ້າມຜູ້ຂັບຂີ່ຍານພາຫະນະປະເພດອື່ນໆ ຂັບເຂົ້າໃນເລນສະເພາະຂອງລົດເມ BRT. ຜູ້ທີ່ລະເມີດຈະຖືກຕັກເຕືອນ ແລະ ປັບໃໝຕາມລະບຽບການ. ສ່ວນຂໍ້ຍົກເວັ້ນສຳລັບຍານພາຫະນະທີ່ສາມາດເຂົ້າແລ່ນ ຫຼື ນຳໃຊ້ເລນສະເພາະລົດເມ BRT ປະກອບມີ ລົດສຸກເສີນໂຮງໝໍ, ລົດກູ້ໄພ, ລົດດັບເພີງ ແລະ ລົດຂະບວນທາງລັດຖະການ ທີ່ມີລົດຕຳຫຼວດຈະລາຈອນນຳທາງ ແລະ ລົດຂະບວນທາງການອື່ນທີ່ໄດ້ຖືກຮັບຮອງຢ່າງເປັນທາງການຂອງອົງການປົກຄອງນະຄອນຫຼວງວຽງຈັນ ໄດ້ຮັບຮອງເປັນແຕ່ລະກໍລະນີສະເພາະໃນໄລຍະເວລາທີ່ແນ່ນອນ ແລະ ອະນຸຍາດໃຫ້ຜູ້ຂັບຂີ່ພາຫະນະປະເພດອື່ນໆ ທີ່ຈຳເປັນນຳໃຊ້ເລນລົດເມ BRT ໃນຊ່ວງເວລາ 22 ໂມງ 1 ນາທີ ຫາ 5 ໂມງ 59 ນາທີ ແລະ ຕ້ອງໃຫ້ຮັບປະກັນຄວາມປອດໄພ ຖ້າເກີດອຸບັດຕິເຫດໃນຂອບເຂດສະຫງວນຂອງສະຖານີ BRT ເຮັດໃຫ້ຊັບສິນຂອງລັດເສຍຫາຍ, ຜູ້ກ່ຽວຈະຖືກປັບໃໝ 10 ເປີເຊັນຂອງມູນຄ່າທີ່ເສຍຫາຍ ແລະ ຮັບຜິດຊອບໃຊ້ແທນຕາມມູນຄ່າເປ່ເພເສຍຫາຍຕົວຈິງ. ຢ່າລືມພາກັນມາຂີ່ເບິ່ງເດີ້ທຸກຄົນ.